ໃນຕອນບ່າຍຂອງວັນທີ 16 ມັງກອນ 2026 ນີ້, ຢູ່ທີ່ກະຊວງປ້ອງກັນປະເທດ ໄດ້ຈັດກອງປະຊຸມແລກປ່ຽນບົດຮຽນວຽກງານໂຄສະນາອົບຮົມ ລະຫວ່າງກົມໂຄສະນາອົບຮົມກະຊວງປ້ອງກັນປະເທດ ແລະ ກົມໂຄສະນາອົບຮົມກະຊວງປ້ອງກັນຄວາມສະຫງົບ. ກົມໂຄສະນາກະຊວງປ້ອງກັນປະເທດ ນຳໂດຍສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພິລາວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ແລະ ກົມໂຄສະນາອົບຮົມກະຊວງປ້ອງກັນຄວາມສະຫງົບ ນຳໂດຍສະຫາຍ ພັນເອກ ກັນນະສຸກ ດວງພະຈັນ ຮອງເລຂາຄະນະພັກ, ຮອງຫົວໜ້າກົມໂຄສະນາອົບຮົມກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ. ກອງປະຊຸມ ສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພິລາວົງ ໄດ້ນຳສະເໜີບາງສະພາບຈຸດພິເສດ, ການເຄື່ອນໄຫວ, ພາລະບົດບາດ ແລະ ໜ້າທີ່ຂອງກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ, ເຊິ່ງໃນນັ້ນໄດ້ຍົກໃຫ້ເຫັນດ້ານວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານ ແລະ ການດຳເນີນວຽກງານສຶກສາອົບຮົມການເມືອງແນວຄິດໃນກອງທັບປະຊາຊົນລາວ ດຳເນີນໄປຕາມຂັ້ນຕອນ, ບາດກ້າວ ແລະ ຮູບການອົບຮົມເປັນແຕ່ລະເປົ້າໝາຍ ແລະ ໄດ້ສົມທົບກັບຄະນະໂຄສະນາອົບຮົມສູນກາງພັກ, ສະຖາບັນການເມືອງການປົກຄອງແຫ່ງຊາດ, ບັນດາວິທະຍາຄານ ແລະ ໂຮງຮຽນຂອງກອງທັບ ກ່ຽວກັບບັນດາເນື້ອໃນຫຼັກສູດການຮຽນການສອນພາກວິຊາວິທະຍາສາດສັງຄົມ, ຄົ້ນຄວ້າເນື້ອໃນມະຕິຄຳສັ່ງແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂອງກະຊວງປ້ອງກັນປະເທດ, ຂອງກົມໃຫຍ່ການເມືອງກອງທັບ, ດ້ານວຽກງານໂຄສະນາປາຖະກະຖາຂະບວນການ, ໄດ້ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງພັກ, ລັດ, ຂອງກະຊວງປ້ອງກັນປະເທດ ແລະ ກົມໃຫຍ່ການເມືອງກອງທັບ ເພື່ອຫັນເປັນແຜນການກ່ຽວກັບວຽກງານໂຄສະນາປາຖະກະຖາ, ໂຄສະນາຜ່ານສື່ ແລະ ໂຄສະນາເຄື່ອນທີ່, ສ້າງແຜນການໂຄສະນາເຜີຍແຜ່, ຜົນສຳເລັດການຈັດຕັ້ງປະຕິບັດແນວທາງແຜນນະໂຍບາຍຂອງພັກລັດ ແລະ ສະພາບການທີ່ພົ້ນເດັ່ນທາງພາຍໃນ ແລະ ຕ່າງປະເທດ, ຕິດຕາມກວດກາ ແລະ ຊຸກຍູ້ການໂຄສະນາປາຖະກະຖາຂະບວນການແຂ່ງຂັນໃນທົ່ວກອງທັບແຕ່ລະໄລຍະ. ໃນໂອກາດວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ຂອງສາກົນ, ດ້ານວຽກງານວັດທະນະທຳໄດ້ຄົ້ນຄວ້າເຊື່ອມຊຶມຫັນເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງພັກລັດ, ຂອງກະຊວງປ້ອງກັນປະເທດ ເພື່ອຫັນເປັນແຜນການກ່ຽວກັບວຽກງານຍຸດທະສາດ, ການກຳນົດທິດທາງການຂະຫຍາຍວິທີການເຄື່ອນໄຫວວຽກງານວັດທະນະທຳ, ສິລະປະວັນນະຄະດີໄລຍະສັ້ນ, ໄລຍະຍາວທົ່ວກອງທັບ ແລະ ເປັນເຈົ້າການສ້າງແຜນການຊີ້ນຳການເຄື່ອນໄຫວວຽກງານສິລະປະວັນນະຄະດີໃນກອງທັບ, ຊອກທຸກວິຖີທາງເພື່ອຊຸກຍູ້ສົ່ງເສີມຫົວຄິດປະດິດສ້າງຂອງນາຍ ແລະ ພົນທະຫານ ກ່ຽວກັບວຽກງານສິລະປະວັນນະຄະດີໃຫ້ຟົດຟື້ນແຂງແຮງ ແລະ ຂະຫຍາຍຕົວຢ່າງກວ້າງຂວາງ. ດ້ານວຽກງານວິຈິດສິນໄດ້ຄົ້ນຄວ້າອອກແບບຮູບພາບໂຄສະນາມູນເຊື້ອຜົນງານຂອງກອງທັບ, ກາໝາຍ, ໂລໂກ້, ຫຼຽນກາລະນຶກຫຼຽນໄຊ, ພິທີກອງປະຊຸມ ແລະ ພິທີສະເຫຼີມສະຫຼອງວັນສຳຄັນຕ່າງໆ, ຄົ້ນຄວ້າສ້າງ ແລະ ປັບປຸງຂໍ້ກຳນົດ, ຂໍ້ຕົກລົງ, ຄຳສັ່ງແນະນຳ, ແຈ້ງການ, ລະບຽບການຕ່າງໆ ກ່ຽວກັບການຄຸ້ມຄອງ, ສົ່ງເສີມ, ພັດທະນາວຽກງານວິຈິດສິນ ເພື່ອໃຫ້ຂັ້ນເທິງພິຈາລະນາ, ໂຄສະນາເຜີຍແຜ່ໃຫ້ສັງຄົມ ແລະ ພາຍໃນກອງທັບ, ຂຽນຄຳຂວັນ, ແຕ້ມຂວັດ, ປັ້ນ, ຫຼໍ່ໃສ່ສະຖານທີ່ທີ່ສຳຄັນຂອງກອງທັບປະຊາຊົນລາວ, ຄຸ້ມຄອງວຽກງານວິຈິດສິນຂອງບັນດາອົງການ, ກົມກອງທ້ອງຖິ່ນໃນທົ່ວກອງທັບ. ໂອກາດດັ່ງກ່າວ, ສອງກົມໂຄສະນາອົບຮົມກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີຄຳເຫັນແລກປ່ຽນບົດຮຽນວຽກງານທີ່ມີຄວາມສົນໃຈຮ່ວມກັນຕື່ມອີກ. ພ້ອມດຽວກັນນັ້ນ, ສະຫາຍພັນເອກ ກັນນະສຸກ ດວງພະຈັນ ກໍໄດ້ມອບກະຕ່າຂອງຂວັນອວຍພອນ ເນື່ອງໃນໂອກາດວັນສ້າງຕັ້ງກອງທັບ 20 ມັງກອນ ຄົບຮອບ 77 ປີອີກດ້ວຍ.